ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ, ເບິ່ງຢູ່ໃສ ຈັງຫວັດໃດ ແຂວງໃດ ເມືອງໃດ ຢ່າລືມຄອມເມັນບອກຄູອໍແດ່ເດີ. ມາພົບພໍ້ກັບຄູອໍ ກັບນ້ອງໆ ຊິພາທຸກຄົນມາເກັບຜັກ ເກັບຜັກສວນໃຫຍ່ ເອົາໄວ້ກິນ. ສະບາຍດີເດ້ ສະບາຍດີກ້ອງເດ້. ສະບາຍດີ ສະບາຍດີເດີ. ບໍ່ໄດ້ຍິນເລີຍ ອາຊໍ ຖ້າບໍ່ໃສ່ໄມ ໃສ່ໄມ ຈະໃສ່ແນວໃດ? ໄດ້ຢູ່ ໃສ່ໄມ ອ້າວ ເລີ່ມຊິແກ່ແລ້ວເນາະ. ແມ່ນ. ປາດເບິ່ງ ອັນນີ້ເຂົ້າຄຽບ ເຄີຍກິນບໍ່ທຸກຄົນ? ເຂົ້າເນາະ ແລ້ວກໍເຮົາເອົາມາຕາກ ຕາກແລ້ວກໍມາຈືນ. ລົກເອົາອັນໂຕທີ່ວ່າຊິແກງ. ນ້ອງຢາກກິນແກງ ຫຼືວ່າຢາກກິນຂົ້ວ? ແກງ ແກງ. ເປັນຫ່ວງຢາກກິນຫຍັງ? ຕາມໃຈອາຊໍ. ຕາມໃຈອາຊໍ. ອາຊໍຢາກກິນແນວໃດອາຊໍ? ແກງ. ແກງ ແກງກັບແກງ ແກງໃສ່ຊີ້ນໝູເນາະ. ໂດຍ. ຊື້ຊີ້ນໝູຍັງ ປີ້ງຍັງຢູ່ ເອົາໄວ້ຢູ່ຫັ້ນ. ແນະນຳຕົວແດ່ ແນະນຳຊື່ແດ່ ຊື່ຫຍັງ? ສະບາຍດີອີກເທື່ອໜຶ່ງ. ສະບາຍດີ ນ້ອງຊື່ຈິງຮວນເດີ. ອາຍຸຈັກປີລະຈິງຮວນ? 13 ປີ. ໝູເດ້ງ ໝູເດ້ງ. ຢູ່ບ້ານໃດ? ຢູ່ບ້ານສີດອນມີ. ບ້ານສີດອນມີ ເມືອງຕົ້ນເຜິ້ງ. ອາຊໍເດ? ແນະນຳຕົວ. ສະບາຍດີ ນ້ອງຊື່ອາຊໍເດີ ອາຍຸ 12 ປີ ເດືອນ 4 ວັນທີ 28 ຂ້ອຍເຂົ້າ 13 ປີ. ໄມຢູ່ນຳອາຊໍ ມັນຈຶ່ງຈະໄດ້ ອາຊໍຈຶ່ງເວົ້າເຂົ້າຫັ້ນໄດ້. ຢູ່ ເອົາໄວ້ຫັ້ນກໍໄດ້ ເອົາໄວ້ຫັ້ນກໍໄດ້ ແຕ່ວ່າອາຊໍເວົ້າແຮງ ອາຊໍເວົ້າແຮງແລ້ວ ມັນຈຶ່ງຈະເຂົ້າໄມ. ເວົ້າອີກທີໜຶ່ງ. ເວົ້າອີກກໍໄດ້. ວັນທີຫຍັງ? ເກີດວັນທີຫຍັງ? ວັນທີ 28. 28 ເດືອນຫຍັງ? ເດືອນ 4. ປ້າ ໃກ້ຈະຮອດວັນເກີດແລ້ວເນາະ. ໂດຍ. ເດືອນໜ້ານີ້ກໍຮອດແລ້ວ. ຢາກໄດ້ຫຍັງ? ຢາກໄດ້ໂທລະສັບ. ຢາກໄດ້ໂທລະສັບ. ບໍ່ຫຼິ້ນກໍດີແລ້ວໂທລະສັບເນາະ. ອາຊໍເຮັດຫຍັງ? ຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ພວກເຮົາແດ່ເດີ. ຝາກກົດໄລກົດແຊ ຄອມເມັນ. ພຸ້ນ ຖ້າອັນກົດຕິດຕາມຈະມີກຳລັງໃຈເກັບຜັກວ່າຊັ້ນ. ປ້າ ຍຸງຫຼາຍແທ້. ງາມບໍ່ອາຊໍ? ງາມ. ງາມກວ່ານ້ອງອີກ. ງາມກວ່ານ້ອງອີກວ່າຊັ້ນ. ນ້ອງໆເປັນຄົນລ່າເລີງເນາະ ມັກມ່ວນ ຢູ່ນຳແລ້ວມ່ວນ. ປ້າ ຍຸງ ຊິກິນອາຈານແລ້ວຕິຍຸງ? ແມ່ນ ຍຸງຊິກິນອາຈານແລ້ວ. ລົກຫຍ້າ. ຈະເອົາໄວ້ລວກມື້ອື່ນແລ້ວຕິ ນະ. ຢູ່ບ້ານພວກນ້ອງກໍເຮັດລະສວນຜັກ? ເຮັດ. ເຮັດ. ປູກຜັກຫຍັງແດ່? ປູກຜັກກາດ ຜັກສະຫຼັດ ໝາກຖົ່ວ ໝາກຖົ່ວ ຜັກກາດ ຜັກກະຫຼ່ຳປີ ແມ່ນນະ ຜັກກະຫຼ່ຳຫັ້ນ. ໂດຍ. ແລ້ວກໍຜັກຫຍັງອີກ? ໝາກຖົ່ວ ໝາກເຜັດ ປູກອະ? ປູກ. ໝາກອຶ ໝາກເຂືອ ໝາກເຂືອ ມີຫຍັງອີກ? ຄິດບໍ່ອອກ. ຜັກສະຫຼັດ ຜັກສະຫຼັດ. ນ້ອງໆເວົ້າ ຄິດບໍ່ອອກ. ຈື່ບໍ່ໄດ້ເນາະ. ຈື່ໄດ້ແຕ່ຄິດບໍ່ອອກ. ຈື່ໄດ້ແຕ່ຄິດບໍ່ອອກວ່າພາສາລາວເວົ້າແນວໃດແມ່ນບໍ່? ເນາະ ລືມ. ນ້ອງໆເປັນຄົນຊົນເຜົ່າເນາະ ຊົນເຜົ່າ ນ້ອງໆເປັນຄົນຊົນເຜົ່າຫຍັງ? ອາຄາ ອາຄາເດີ. ຊົນເຜົ່າອາຄາເດີ ອາຊໍວ່າ ອາຄາຫຍັງ? ອາຄາ ອາຄາ ມີອາຄາຈັກອາຄາຈີນເດີ. ອາຄາຫໍ້ ອາຄາຫໍ້. ນ້ອງໆມາຊ່ວຍຫຼົກຜັກ ປົກກະຕິນ້ອງໆກໍມາກິນເຂົ້ານຳ ຄູອໍຈະແຕ່ງກິນໃຫ້ນ້ອງໆກິນນຳ. ເວລາອາຈານແຕ່ງກິນນີ້ ພວກນ້ອງກິນໄດ້ຢູ່ຕິ? ໄດ້ ໄດ້. ແຊບຢູ່ບໍ່? ແຊບໂອ ແຊບ. ບໍ່ແມ່ນວ່າເວົ້າຝືນໃຈໃດ ອາຈານ ກິນຖ້ວຍຈົນໝົດ ກິນຖ້ວຍຈົນໝົດ. ປົກກະຕິນີ້ອາຈານ ອາຈານບໍ່ຄ່ອຍຈະມັກແຕ່ງກິນ ເຂົ້າໄປແຕ່ງກິນໃຫ້ເຂົາກິນນະ ເລີກເລີຍ ກໍວ່າເນາະ ພໍແລ້ວ ເລີກຢາ. ຖ້າມັນຫຼາຍກໍພໍເອົາໄວ້ມື້ອື່ນແດ່ ເອົາໄວ້ມື້ອື່ນມື້ຮືແດ່. ຂະໜາດສ່ຳນີ້ຍັງກິນບໍ່ໝົດ ກຳລັງປູກອີກ ພຸ້ນ ບົວ ປູກຜັກ ຫຼົກຫຍ້າ ຫຍ້າ ຫຼົກຫຍ້າໜ້ອຍໜຶ່ງ ພຸ້ນ ອັນຜັກໜ້ອຍອອກ. ອັນນີ້ຄືຊີວິດຢູ່ຫໍພັກ ຊີວິດນ້ອງໆ. ໄປຫຍັງ? ເກັບຜັກ. ປາດ ໄປເກັບຜັກ ໄປຫົດຜັກນະ. ພຸ້ນ ສະບາຍດີແດ່. ສະບາຍດີ. ພຸ້ນ ໄປເກັບຜັກກ່ອນ. ຫຼົກອອກແມ່ ອາຊໍ ຄືໄປປູກອາໄລທຳໄມ? ອາຊໍເວົ້າພາສາໄທໄດ້ອະ ອາຊໍ? ໄດ້ໜ້ອຍໜຶ່ງ ໄດ້ໜ້ອຍໜຶ່ງ. ຖ້າເວົ້າຫຼາຍບໍ່ໄດ້. ຢາກຮຽນບໍ່ພາສາໄທ? ຢາກ ຢາກ ຢາກຮຽນພາສາໄທ. ລາວຖາມຫຍັງ? ລາວວ່າງາມ ງາມ. ອໍ ຜັກເຮົາງາມ ແຕ່ວ່າມີຫຍ້າໜ້ອຍໜຶ່ງເນາະ. ເປັນຫ່ວງດູ ເປັນຫ່ວງ. ເວລານ້ອງເບິ່ງໜັງໄທ ນ້ອງກໍເຂົ້າໃຈອະ? ເຂົ້າໃຈ. ເອົາໄປໂຮງໝໍແລ້ວ ເອື້ອຍລາວມາຮັບ. ຢຽບຍາມໃດ? ຢຽບມື້ກີ້ຫັ້ນໄດ້ ຢຽບຢູ່ຫັ້ນ. ເອົາເລິກ ເລິກລະຫວາ ບວມເລີຍ. ຫຼິ້ນຫັ້ນ ໂອ້ ຫຼິ້ນເກີບກໍເກີບບັກໜາໆ ລະກໍຢຽບອອກເລືອດເລີຍ. ແມ່ນແຫຼະ ເອື້ອຍຢູ່ໝໍນີ້. ແມ່ນ ມື້ກີ້ຫຼານກໍແຊັດຖາມວ່າ ບໍ່ໄປສະໂມສອນນະ ເອື້ອຍບຸບຜາກໍໂທຫາວ່າບໍ່ໄປອະ ບໍ່ໄດ້ໄປ. ເຂົາຢາກໃຫ້ໄປຖ່າຍຄລິບຖ່າຍຮູບໃຫ້ຫັ້ນ. ບໍ່ ເຮົາບໍ່ຮູ້ຫຍັງ ບໍ່ບອກຫຍັງເລີຍ ບໍ່. ເຮົາຈົນງົງເລີຍ ເອື້ອຍບຸບຜາໂທມື້ກີ້ ຫຼານກໍສົ່ງຂໍ້ຄວາມເດ້ ມັນມີທະຫານ ຕຳຫຼວດກໍມີ ຫຼາຍໜ່ວຍງານກໍໄປຟ້ອນ ມ່ວນສຸດແຫຼະ ເຮົາວ່ານະ. ຢ້ານກາງຄືນ. ຢາກໄປອະ? ຢາກ ຢາກ ໄປເບິ່ງເຂົາສະແດງ ໄປເບິ່ງເຂົາສະແດງ. ອາທິດໄປຫຍັງມາ? ດູ ຫຼົກຫຍ້າສວນຜັກນ້ອຍໆ ກໍບໍ່ມີເວລາຊິຫຼົກ. ຫວ່ານຜັກເປັນຫຍ່ອມເປັນຫຍ່ອມ ຫວ່ານຜັກເປັນຫຍ່ອມເປັນຫຍ່ອມ. ແຕ່ແລ້ວຫັ້ນກະຈາຍເອົາຜັກກາດໝຸ່ນມາປູກກິນແລ້ວຊຸດໜຶ່ງ ຈົນກິນບໍ່ໝົດ ແກ່ຖິ້ມລະລາ. ແລ້ວກໍເອົາຜັກແບບນີ້ມາຫວ່ານ ຖ້າກິນໝົດຊຸດນີ້ກໍອີຫວ່ານອີກ. ມື້ໜຶ່ງກໍປິດເທີມແລ້ວ ດຽວປີໃໝ່ ຮອດປີໃໝ່ແລ້ວກໍອີກປິດເທີມ. ເປັນຫ່ວງ ຢູ່ເຮືອນນ້ອງມີຈັກຄົນ? ບໍ່ ນັ້ນຄືບໍ່ເກັບແກງ ຄືປ່ອຍໃຫ້ມັນອອກດອກ. ໂອ້ ກໍກິນບໍ່ຮ້ອນຫັ້ນ. ໂອ້ ກິນແລ້ວມາກ້ຽງ ກິນເບິ່ງຄົນລະໜ່ວຍ. ໃຫ້ກຳລັງນັບ. ນັບຫຍັງ? ນັບຫຍ້າ. ຂອບໃຈ. ຖາມວ່າໄທເຮືອນມີຈັກຄົນ? ກຳລັງນັບ ຄືບໍ່ອອກໂລດ. ຫົກ ມີຫົກຄົນ. ມີຫົກຄົນພຸ້ນ. ຕອນຈິກໆ ວ່າມັນຂີ່ຍອດນີ້ ຫົກຄົນ. ໂອ້ ອາຊໍ ອາຊໍຫົດຜັກ ລືມອັນເຂົ້າຄຽບ ບາດໜຶ່ງຫົດຮອດເຂົ້າຄຽບພີ້ ບາດໜຶ່ງຂ້ອຍກິນເຂົ້າຄຽບນີ້. ອັນນີ້ໝາກກ້ຽງແມ່ອາທິດເອົາໃຫ້ຄົນລະໜ່ວຍວ່າຊັ້ນ. ຍຸງຫຼາຍແທ້ຫຼາຍວ່າ. ອາຊໍ ໃນເຮືອນອາຊໍມີຈັກຄົນ? ຫົກຄົນຄືກັນ. ຫົກຄົນຄືກັນ. ປ້າ ຍັງບໍ່ໄດ້ຫຼົກຫຍ້າເທື່ອ ອາຊໍຫົດແລ້ວ. ອາຊໍເຮັດເຊັ່ນ ກູກາລາໂຊ ເອີ ແມ່ ນ້ອຍຢາລະ ອາຊໍ ອາຊໍ ເອົາຈັບ ພຸ້ນ ຂາຕັ້ງກ້ອງປຽກເລີຍ. ຢາກກິນເຂົ້າແລ້ວຕິ? ດຽວຊິໄປແກງອັນຜັກ ມາກິນນີ້ນຳກັນເດີ ມາກິນນີ້ນຳກັນເດີ ອາຊໍວ່າ. ເອົາ ມາກິນນີ້ນຳກັນເດີ ພຸ້ນ. ແຊບເດີ ແຊບເດີ. ເຂົາເອີ້ນວ່າຫຍັງ? ພາສາບຸງໜອງເອີ້ນວ່າຫຍັງນີ້? ບໍ່ຮູ້ເລີຍ. ພາສາບຸງໜອງບໍ່ຮູ້ເລີຍ. ເວົ້າວ່າຫຍັງ? ບໍ່. ແຊບອະ? ແຊບ. ບໍ່ເຄີຍກິນຕິ? ເຄີຍ. ແຊບເດີ. ນີ້ແຫຼະ ຢາກໄປເມືອງໄທ ຢາກໄປທ່ຽວໂລຕັດ ຢາກໄປທ່ຽວ ຢາກໄປເຊເວັ່ນວ່າຊັ້ນ. ບໍ່ເຄີຍໄປໂລຕັດ ແລ້ວກໍເຊເວັ່ນ ຢູ່ໃສກໍບໍ່ເຄີຍໄປ. ຢູ່ໃສກໍບໍ່ເຄີຍໄປ. ເປັນຫຍັງຈຶ່ງຢາກໄປ? ເພາະວ່າບໍ່ເຄີຍໄປ. ເພາະວ່າບໍ່ເຄີຍໄປ. ຕອນອາຈານໄປເອົາຢາກໍ ອາຈານກໍຟ້າວແດ່ເນາະ ໄປກໍບໍ່ແມ່ນວັນເສົາວັນອາທິດ ຖ້າບໍ່ຊັ້ນນີ້ຊິພາໄປ. ຄ່າລົດກໍຫາກບໍ່ແພງຫຼາຍ ເຮົາເອົາລົດຈັກໄປຈອດຢູ່ດ່ານຫັ້ນ ແລ້ວກໍຂ້າມຂົວ ເຮັດໃບໄປ. ຢາກໄປບໍ່? ຖ້າອາຈານພາໄປ ໄປບໍ່? ຢາກ. ວ້າ ຜູ້ໃດໄປກ່ອນ? ນ້ອງ. ຊິໄດ້ແກງປາແມງອັນນີ້ຮ້ອງ. ເອົາມາ ເອົາຄົນໜ່ວຍ ພຸ້ນ ຍັງເຫຼືອອາຈານ. ຈົບຄລິບກ່ອນ ເຮົາໄປແຕ່ງກິນກ່ອນເນາະ. ໄປແຕ່ງກິນກ່ອນເດີ. ບາຍບາຍ. ຝາກກົດຕິດຕາມ ກົດໄລ ກົດແຊດ້ວຍນະ. ເປັນກຳລັງໃຈດ້ວຍກັນ ຊົມຄລິບບໍ່ຂ້າມໂຄສະນາເນາະ. ແລ້ວດຽວຈະພານ້ອງໆໄປທ່ຽວຢູ່ໃນເມືອງ ຈັກຊິໄດ້ໄປບໍ່ໄດ້ໄປນີ້ ຢາກໄປທັງສອງຄົນ ລົດຈັກມີແຕ່ຄັນດຽວ. ຖ້າຕິດຕາມໄປນຳກັນເນາະທຸກຄົນ. ຂອບໃຈທີ່ໃຫ້ກຳລັງໃຈ ແລ້ວກະພົບກັນຄລິບໜ້າ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ. ສວນຜັກ ອາໂຊຫົດຜັກຮຽບຮ້ອຍ.